ຄະນະຮັບຜິດຊອບວຽກງານໂຄງການລົດເມດ່ວນ BRT ສືບຕໍ່ເຄື່ອນໄຫວໂຄສະນາໃຫ້ແກ່ນັກຮຽນຢູ່ ມສ ເຈົ້າອະນຸວົງ. ໃນຕອນບ່າຍຂອງວັນທີ 13 ເດືອນ 3 2026 ຄະນະຮັບຜິດຊອບສືບຕໍ່ລົງໂຄສະນາເຜີຍແຜ່ຄວາມຮັບຮູ້ ແລະ ເຂົ້າໃຈກ່ຽວກັບໂຄງການຂົນສົ່ງແບບຍືນຍົງໃນຕົວເມືອງ ລົດເມດ່ວນ BRT ໃຫ້ແກ່ຄູອາຈານ ແລະ ນັກຮຽນຢູ່ໂຮງຮຽນ ມສ ເຈົ້າອະນຸວົງ. ເຂົ້າຮ່ວມໃນຄັ້ງນີ້ມີທ່ານ ຊາຍທະນົງ ອຸ່ນສີດາ ຮອງຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ, ທ່ານນາງ ແສວທອງ ຄຳສົມພູ ຜູ້ອຳນວຍການໂຮງຮຽນ ມສ ເຈົ້າອະນຸວົງ ພ້ອມດ້ວຍຄະນະຮັບຜິດຊອບໂຄສະນາການຈັດຕັ້ງປະຕິບັດໂຄງການລົດເມດ່ວນ BRT ແລະ ຄູອາຈານນັກຮຽນເຂົ້າຮ່ວມ. ໃນພິທີ, ທ່ານ ເທວາ ສີສຸລາດ ຄະນະຮັບຜິດຊອບໂຄສະນາໂຄງການ ແລະ ພິທີການ ໄດ້ຂຶ້ນກ່າວຈຸດປະສົງ, ນຳສະເໜີແຂກເຂົ້າຮ່ວມ ໃຫ້ຜູ້ເຂົ້າຮ່ວມໄດ້ຮັບຊາບ. ຈາກນັ້ນ, ທ່ານ ປະທຸມພອນ ຊາມຸນຕີ ຄະນະຮັບຜິດຊອບໂຄສະນາການຈັດຕັ້ງປະຕິບັດໂຄງການລົດເມດ່ວນ BRT ໄດ້ຂຶ້ນກ່າວໃຫ້ຮູ້ສາເຫດທີ່ຈຳເປັນຕ້ອງໄດ້ໃຊ້ລົດເມດ່ວນ BRT ຍ້ອນປັດຈຸບັນເນື່ອງຈາກສະຖານະການຂອງໂລກມີການຜັນແປໃນຫຼາຍປະເທດ, ຊຶ່ງເປັນໄພຂົ່ມຂູ່ ມີຜົນກະທົບໂດຍກົງ ແລະ ທາງອ້ອມ ຕໍ່ສະພາບຄວາມໝັ້ນຄົງ ແລະ ຕໍ່ສະພາບເສດຖະກິດສັງຄົມ, ເຮັດໃຫ້ມີຄ່າຄອງຊີບແພງ, ເປັນຕົ້ນແມ່ນລາຄາຄຳ, ນ້ຳມັນເຊື້ອໄຟ ແລະ ອື່ນໆ. ສະນັ້ນ, ເຊິ່ງເຮັດໃຫ້ປະເທດເຮົາມີຜົນກະທົບໂດຍກົງ. ເມື່ອເປັນເຊັ່ນນັ້ນແລ້ວ, ພວກເຮົາຄວນຫັນປ່ຽນວິທີແບບໃໝ່ ແລະ ນຳໃຊ້ຢ່າງປະຢັດ. ໂດຍການເຮັດໃຫ້ປະຊາຊົນສັງຄົມ ກໍຄືຊາວນະຄອນຫຼວງວຽງຈັນ, ໂດຍສະເພາະແມ່ນຄູອາຈານ, ນັກຮຽນ ແລະ ຜູ້ທີ່ອາໄສຢູ່ນະຄອນຫຼວງວຽງຈັນ ຮັບຮູ້ເຖິງແນວທາງນະໂຍບາຍຂອງພັກລັດ ໃນການສ້າງສາ ແລະ ພັດທະນາປະເທດຊາດ ໃຫ້ທ່ວງທັນກັບສະພາບການໃນຍຸກປັດຈຸບັນ ແລະ ຜົນປະໂຫຍດທີ່ຈະໄດ້ຮັບໃນການນຳໃຊ້ລົດເມດ່ວນ BRT, ຫຼຸດຜ່ອນການໃຊ້ລົດສ່ວນຕົວ ເພື່ອແກ້ໄຂບັນຫາລົດຕິດໃນໄລຍະຍາວ, ການບໍລິການທີ່ດີຂຶ້ນ, ມີແອັບພລິເຄຊັນເພື່ອເຊັກເວລາລົດເມ ແລະ ວາງແຜນການເດີນທາງ, ແນໃສ່ແກ້ໄຂບັນຫາການສັນຈອນແອອັດ ໂດຍການຫັນມາໃຊ້ລົດເມດ່ວນ BRT ໃນການເດີນທາງ, ເຊິ່ງມີຄວາມສະດວກສະບາຍ ແລະ ທັງປະຢັດເວລາໃນການສັນຈອນ. ພາຍໃນລົດເມຍັງມີຄວາມທັນສະໄໝ, ສະອາດ ແລະ ມີຄວາມປອດໄພສູງ. ນອກນັ້ນ, ຍັງມີບ່ອນນັ່ງສິດທິພິເສດໃຫ້ແກ່ຄົນພິການ ແລະ ແມ່ຍິງຖືພາອີກດ້ວຍ. ໃນໂອກາດດັ່ງກ່າວນີ້, ທ່ານພັນໂຄ ຫຼຽນໄຊ ມົງຄົນຄຳ ຫົວໜ້າກອງໂຄສະນາພະແນກຕຳຫຼວດຈະລາຈອນ ປກສ ນະຄອນຫຼວງວຽງຈັນ ກໍໄດ້ເຜີຍແຜ່ເອກະສານກ່ຽວກັບການນຳໃຊ້ເສັ້ນທາງທີ່ມີການປ່ຽນແປງທິດການສັນຈອນເກົ້າເສັ້ນທາງໃນນະຄອນຫຼວງວຽງຈັນ. ທັງນີ້ກໍເພື່ອເຮັດໃຫ້ຜູ້ເຂົ້າຮ່ວມ ກໍຄືນັກຮຽນໄດ້ຮັບຮູ້ ແລະ ເຂົ້າໃຈ, ສາມາດສັນຈອນໄປມາຢ່າງຖືກຕ້ອງຕາມກົດຈະລາຈອນ, ຫຼີກລ່ຽງການເກີດອຸບັດຕິເຫດ. ນອກຈາກນີ້ໃນພິທີ ຜູ້ເຂົ້າຮ່ວມ ແລະ ຄະນະຮັບຜິດຊອບ ກໍໄດ້ປະກອບຄຳຄິດຄຳເຫັນ, ສົນທະນາແລກປ່ຽນກ່ຽວກັບໂຄງການລົດເມດ່ວນ BRT. ພ້ອມກັນນີ້ ຍັງມີກິດຈະກຳຖາມຕອບກ່ຽວກັບໂຄງການລົດເມດ່ວນ BRT ສຳລັບນ້ອງນັກຮຽນ ແລະ ຜູ້ເຂົ້າຮ່ວມອີກດ້ວຍ.